ໂອເຄເນາະ ສະບາຍດີກັບນ້ອງໆ ແລະກະທຸກໆຄົນເນາະ ທີ່ເບິ່ງຄລິບນີ້ເນາະ. ໂອເຄ ສຳລັບຄລິບນີ້ກະຄືຈະມາບອກເນາະ ວິທີການທີ່ຫຼັງຈາກທີ່ເຮົາໄດ້ຮັບພິນແລ້ວ ເຮົາຕ້ອງເຮັດຈັ່ງໃດເນາະ. ໂອເຄ ເຊິ່ງວ່າຕອນນີ້ຂ້ອຍໄດ້ຮັບພິນເນາະ ກະຄືປະມານ 2-3 ທິດຫຼັງຫັ້ນລະນະ ແຕ່ຂ້ອຍກະໄດ້ໃສ່ຫຍັງຕ່າງໆທຸກຢ່າງແລ້ວເນາະ ແຕ່ວ່າຂ້ອຍອັດຄລິບໄວ້ເນາະ ແຕ່ວ່າບໍ່ໄດ້ອະທິບາຍ. ຕອນນີ້ຂ້ອຍຊິເອົາຄລິບໂຕທີ່ຂ້ອຍອັດໃນຂະນະທີ່ໃສ່ຫັ້ນມາອະທິບາຍໃຫ້ຟັງເນາະ. ໂອເຄ ເພາະວ່າຕອນນັ້ນຄ່ອນຂ້າງຈະຟ້າວແດ່ເນາະ ກະເລີຍວ່າບໍ່ໄດ້ອະທິບາຍໄປນຳເນາະ. ໂອເຄ ດຽວໃຫ້ເບິ່ງເນາະ ຫຼັງຈາກທີ່ເຮົາໄດ້ພິນເນາະ ປົກກະຕິແລ້ວມັນຈະເປັນໜ້າລັກສະນະນີ້ເນາະ. ຫຼັງຈາກທີ່ເຮົາບໍ່ໄດ້ຮັບພິນເນາະ ຈະປະມານນີ້ແຫຼະ ມັນຈະບອກວ່າໃຫ້ໃສ່ລະຫັດພິນຫົກຕົວເລກ ອີ່ຫຍັງປະມານນີ້ເນາະ. ແຕ່ກ່ອນທີ່ເຮົາຈະໃສ່ລະຫັດພິນຫັ້ນ ຢ່າລືມແອັດບັນຊີທະນາຄານເນາະ ວ່າເຮົາຈະໃຫ້ເງິນຫັ້ນມັນໄປຢູ່ໃສເນາະ ຫຼືອາດຈະຜ່ານ Western Union ເນາະ. ຖ້າເປັນ Western Union ເນາະ ກະຄືເຮົາສາມາດຈະຂຽນຊື່ນາມສະກຸນໃຫ້ຕົງກັບບັດປະຈຳໂຕຂອງເຮົາ ຫຼືພາສະປອດເນາະ ແລ້ວກະແລ້ວໄປເນາະ. ສຳລັບ Western Union ມັນຈະປະມານນັ້ນ ແຕ່ຖ້າເປັນທະນາຄານກະຈະມີຊື່ ນາມສະກຸນຫຍັງປະມານນີ້. ຕອນນີ້ ອັນນີ້ຈະເປັນຂັ້ນຕອນຂອງ Western Union ເນາະ ດັ່ງທີ່ເຮົາເຫັນນະ ເປັນຂັ້ນຕອນຂອງການເພີ່ມ Western Union ເຂົ້າໄປເພື່ອຊຳລະເງິນຈາກ YouTube ຫຼືວ່າ AdSense ນັ້ນເອງເນາະ. ເພາະວ່າ Western Union ນີ້ມັນຈະໄວເນາະ ຫຼັງຈາກທີ່ YouTube ຊຳລະປະມານວັນທີ YouTube ຊຳລະປະມານວັນທີ 12 ເຂົ້າໄປທີ່ AdSense ແລະ AdSense ຈະຊຳລະເຂົ້າ Western Union ປະມານວັນທີ 20 ເນາະ. ໂອເຄ ແຕ່ບາດນີ້ເນາະ ເມື່ອເຮົາໄດ້ຕົວເລກພິນຂອງເຮົາເນາະ ເຮົາກະຈະມາໃສ່ໃນໜ້ານີ້ນະ ຈະມາໃສ່ໃນໜ້ານີ້ ຫຼືເຮົາຈະເຂົ້າໄປຢືນຢັນໃນໜ້າອັນນີ້ກະໄດ້ເຊັ່ນກັນເນາະ. ໂອເຄ ອັນນີ້ຈະເປັນຂັ້ນຕອນການໃສ່ພິນ. ແຕ່ຄວາມຈິງແລ້ວເນາະ ມັນກະບໍ່ໄດ້ຍາກດອກຂັ້ນຕອນອັນນີ້ເນາະ. ຫຼັງຈາກທີ່ເຮົາໄດ້ພິນແລ້ວເນາະ ບັນຫາຄືທີ່ເຮົາຊິບໍ່ໄດ້ຮັບພິນນັ້ນແຫຼະເນາະ ບັນຫາເນາະ. ໂອເຄ ຕອນນີ້ເຮົາກະພິມເຂົ້າໄປເນາະ ລະຫັດພິນເນາະ. ຢ່າລືມໄປວ່າລະຫັດໜຶ່ງໆຫັ້ນສາມາດໄດ້ໃຊ້ກັບຢູເຊີດຽວເນາະ ມັນບໍ່ສາມາດທີ່ຈະກັອບປີ້ຂອງກັນໄດ້ເນາະ. ໂອເຄ ແຕ່ວ່າທຸກໆຄັ້ງທີ່ມັນສົ່ງມາເນາະ ກະຄືມັນຈະສົ່ງລະຫັດເກົ່ານີ້ແຫຼະຫັ້ນນະ. ສົມມຸດວ່າມັນສົ່ງທີໜຶ່ງ ທີໜຶ່ງ ແຕ່ບໍ່ຮອດ ເທື່ອທີສອງກະສົ່ງ ເຮົາຂໍອີກ ມັນກະຊິສົ່ງລະຫັດໂຕເກົ່າ ໂຕນີ້ແຫຼະ ຄວາມໝາຍນະ. ຫຼັງຈາກນັ້ນກະກົດສົ່ງພິນເນາະ. ຫຼັງຈາກກົດສົ່ງພິນປຸບ ແລ້ວເຮົາຈະສັງເກດເນາະ ຈັກໜ້ອຍມັນຈະບໍ່ມີຄຳວ່າຢືນຢັນອີກເນາະ. ດຽວເຮົາຣີເຟຣຊລອງເບິ່ງນະ. ຈະປະມານນີ້ເນາະ. ຕອນນີ້ມັນຈະບໍ່ຂຶ້ນອີກແລ້ວເນາະ. ມັນຈະບໍ່ຂຶ້ນວ່າໃຫ້ຢືນຢັນພິນອີ່ຫຍັງຕ່າງໆເນາະ. ມີແຕ່ມັນບອກວ່າໃຫ້ເຮົານີ້ຜູກມັດແອັກເຄົາ ກະຄືຊ່ອງທາງການຊຳລະເງິນເນາະ. ອັນນີ້ສິ່ງທີ່ເຮົາຕ້ອງເຮັດຕໍ່ໄປ ຫຼືເຮົາຈະຜູກມັດ ຫຼືຈະສ້າງ ຈະເພີ່ມບັນຊີການຊຳລະເງິນກ່ອນທີ່ເຮົາຈະຢືນຢັນພິນກະໄດ້ເຊັ່ນກັນນະ. ໂອເຄ ຄືຕອນນີ້ຂ້ອຍຈະຊຳລະຜ່ານ Western Union ນະ. ກະຄືຈະໃຊ້ເວລາຢູ່ປະມານມື້ດຽວເນາະ ມັນກະຈະຜ່ານເນາະ ແລ້ວກະມັນກະຈະຊຳລະໃຫ້ເຮົາເລີຍ. ຖ້າວ່າໃນກໍລະນີທີ່ເຮົາມີເງິນແລ້ວ ເຮົາຢືນຢັນພິນ ແລ້ວກະເໝືອນກັບວ່າເຮົາບໍ່ໄດ້ຮັບພິນແລ້ວ ໃນທີ່ນີ້ເຮົາມາຢືນຢັນ ເວົ້າໄປມາສັບສົນເນາະ. ໂອເຄນະ ອັນນີ້ກະຄືຈົດໝາຍເນາະ ຫຼັງຈາກທີ່ເຮົາເພີ່ມຊ່ອງທາງການຊຳລະ ມັນກະຈະວ່າ ທ່ານໄດ້ປ່ຽນແປງການຊຳລະເງິນອີ່ຫຍັງປະມານນີ້ເນາະ. ເພາະວ່າເຮົາໄດ້ເພີ່ມຊ່ອງທາງການຊຳລະເງິນຫວ່າງກີ້ນີ້ເນາະ. ອັນນີ້ກະຈະປະມານນີ້ເນາະ ໃນການຢືນຢັນພິນເນາະ. ມັນກະບໍ່ໄດ້ຍາກດອກ ອັນນີ້ຂ້ອຍຢາກຈະມາໃຫ້ເບິ່ງຊື່ໆ. ຄວາມຈິງມັນກະບໍ່ໄດ້ຍາກເນາະ ມັນຍາກໂຕທີ່ວ່າເຂົາຈະສົ່ງພິນໃຫ້ເຮົາໄດ້ຈັ່ງໃດ ນະ. ໂອເຄ ສຳລັບຄລິບນີ້ກະເອົາໄວ້ສ່ຳນີ້ນະ, ຢ່າລືມກົດໄລກົດແຊ ແລະ ກົດ Subscribe. ມີບັນຫາໃດກໍສາມາດທີ່ຈະ request ກັບຊ່ອງປອນບັນນາໄດ້ເນາະ. ຊ່ອງຂ້ອຍອາດຈະມີສາລະແດ່ ແລ້ວກະບໍ່ມີປະໂຫຍດຫຍັງເລີຍເນາະ. ໂອເຄເນາະ ສຳລັບຄລິບນີ້ເນາະ ຜູ້ໃດທີ່ມີບັນຫາໃດກໍສາມາດທີ່ຈະທັກຖາມໄດ້ເນາະ ກ່ຽວກັບ YouTube ຫຼືເລື່ອງອື່ນໆເນາະ. ຢ່າລືມໄປກົດໄລກົດແຊແຟນເພຈເນາະ ກໍຄື ບ້ານນາທີວີ ແລະກະ PMK Media ເນາະ ແລະກະຕັດຕໍ່ງ່າຍໆ ບາຍອາຈານປອນເນາະ ປະມານນີ້ ສຳລັບຄົນທີ່ມັກຮັກໃນການຕັດຕໍ່ເນາະ. ໂອເຄ ສຳລັບຄລິບນີ້ເອົາໄວ້ສ່ຳນີ້ເນາະ.